ໂອ້ໂຫ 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 ໂຕໃຫຍ່ພີ່ນ້ອງ ໂອ້ໂຫ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ຂ້ອຍກໍອອກມາໄຮ່ມານານະ ມາຄອບຄົວຄືເກົ່າພີ່ນ້ອງ. ແຕ່ວ່າບ່າວຈັນດາເພິ່ນອອກມາສະປາຜູ້ດຽວ ເພິ່ນເຫັນປາໃຫຍ່ ເພິ່ນເລີຍເຂົ້າໄປນຳ. ຂ້ອຍຢູ່ແຕ່ໄຮ່ ເພິ່ນ ຂ້ອຍອອກມາທາງໄຮ່ພີ່ນ້ອງ. ນີ້ນະ ຈັນດາເພິ່ນອອກມາສະປາກ່ອນນະພີ່ນ້ອງ. ເພິ່ນເຫັນປາລະໂຕໃຫຍ່ນະ ເພິ່ນກໍເຂົ້າໄປນຳ. ກຳລັງສະຢູ່ ຫຼຽວເຫັນຮອດຫຼັງປາພີ່ນ້ອງ. ເອົາປາໄປແຕ້ມໂຕໃຫຍ່ໜຶ່ງ. ປາດໂທ້ ຈຸງກໍຫຼາຍ. ເບິ່ງເພິ່ນສະ ພໍດີເພິ່ນຫວ່າງບັກຍາວໆໜຶ່ງ. ໂອ້ ນີ້ ປາພີ່ນ້ອງ ໂຕບັກໃຫຍ່ໜຶ່ງ ປາຜີແຕ້ມ. ປາດໂທ້ພີ່ນ້ອງ ໂຕໃຫຍ່ອີ່ຫຼີນະ ປາຜີແຕ້ມນີ້ນະ. ຂ້ອຍຈະຫາເກັບກ່ອນ ເພາະວ່າເຂົາສະແຮງລະ ມີແຕ່ລົງມາເກັບຊື່ໆ ຂະນ້ອຍນະ. ສະແຮງເລີຍ. ເສື້ອຄຸ ເສື້ອໝໍໜຶ່ງ ມີພີ່ເລີລະ ຢູ່ໝໍໜຶ່ງນີ້ ມີປາຄໍພີ່ນ້ອງ ມີປາຄໍອີກ ຢູ່ໝໍໜຶ່ງນີ້ກະ. ໄປຫາງົມ. ຫັ້ນ ຫັ້ນ ຫັ້ນ. ໂອ້ ໂອ້ຍ ໂອ້ຍ ໂອ້ໂຫ. ກັບດຳດີຢູ່ໃຫຍ່ກວ່າ. ຂະໜາດພີ່ເອົາປາໂຕດຽວກໍເປັນຊົ່ວໂມງພີ່ນ້ອງເອີຍ. ສະເລີ ຫຼຸດໄປອີກລະ ແລ້ວແຫຼະ. ໂຕບັກໃຫຍ່ໜຶ່ງພີ່ນ້ອງ. ຫາງົມ ຫາງົມ. ເດີ ປາເຂັງ ປາເຂັງ. ເກັ່ງເລີຍ ໂຕນ້ອຍ. ໂອ້ຍ ລົງໄປຫາງົມກ່ອນພີ່ນ້ອງ ຂ້ອຍກະຊິໝານຢູ່ບໍ່. ໂອ້ ແນ່ ລົງມາແລ້ວກະ ປາຄໍພີ່ນ້ອງ. ຮະ ຮະ ມັນລົງນ້ຳນີ້ນະພີ່ນ້ອງ. ໂອ້ໂຫ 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 ໂຕໃຫຍ່ພີ່ນ້ອງ. ໂອ້ໂຫ ໂອ້ ໄລ່ເອົາຈົນລົ້ມ. ປາດໂທ້ ໃຫຍ່ເຮົາເຈີພີ່ນ້ອງ ໂຕນີ້ເຈີ ໂຕນີ້ລະຢຽບຢູ່ຫັ້ນນະ. ປາດໂທ້ ໂອ້ໂຫ ໃຫຍ່ອີ່ຫຼີພີ່ນ້ອງເອີຍ. ແຕ່ວ່າຍັງຢູ່ ມັນປະເລີຍ ໂຕນ້ອຍນະ ໄປເລີຍ ໂຕນ້ອຍນະ ໂຕນ້ອຍນະ ຂ້ອຍຈົນມີເອົາ ເອົາປາລາມັນປະ ມີນະ ອັນນັ້ນກໍວ່າເປົ່າ ມັນຢູ່ໃນເຮົາຕີນໄວ້ຫຼາຍຢູ່ຫັ້ນເດີ. ມັນໂດນໄວ້ດິ ຫັ້ນ ໂຕນ້ອຍແກ່ງ ນຳເອົາເລີຍ ມີພີ່ນ້ອງນີ້ຈະປະ ມີເຈົ້າກໍແລ້ວ. ຈັກໄປເຊື່ອເລີຍລະໂຕນະ. ຈັກໄປເຊື່ອລະພີ່. ປາເຂັງອັນນີ້ພີ່ນ້ອງ. ດ້ລະ. ໄປເລີຍ. ເດ້ ໄດ້ລະປາຄໍນີ້ ໜອງປາຄໍ. ແມ່ນເລີມັນຢູ່ລະ ປານະພີ່ນ້ອງ ປາຄໍນະເຮົາເລີມັນຢູ່. ປາໂທ້ ເລີມັນຢູ່ ປາຄໍເຮົາ. ຂ້ອຍເອົາຂຶ້ນມາເບິ່ງກ່ອນພີ່ນ້ອງເອີຍ ເຫັນຄັກຊ່ຳ ໂທ້. ນີ້ ປາຄໍໃຫຍ່ ຫຼຸດຄືເກົ່າພີ່ນ້ອງ ກຳລັງຈະເບິ່ງນະ ໂຕບັກໃຫຍ່ໜຶ່ງ ໃຫຍ່ເຮົາເຈີນີ້. ເບິ່ງນະ ປາໂທ້ ໜອງຍາວນີ້ພີ່ນ້ອງ ຫາເກັບກ່ອນ. ກ່ອນ ຫາປາກ່ອນ. ປາຄໍ ເວລາເຫັນນີ້ລະປາຄໍ. ຫັ້ນ ຂ້ອຍກໍເຫັນ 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 ນີ້ ຫັ້ນ. ແນ່ ປາຄໍພີ່ນ້ອງ ເອົາມາເປັນຜູ້ນະ ນີ້ ໂດດລົງນ້ຳລະ ມາໜຶ່ງມາ. ປານີ້ຄື ປາຕີນ ປາຄໍ ປາຄໍອີກ ອັນນັ້ນລະພີ່ນ້ອງ ກັບປາຄໍໄດ້ປາເຂັງ. ສ່ວນຫຼາຍມີແຕ່ປາຄໍໃນນີ້ນະ. ໂອ້ ໂຕສຳເຫັນໄປແລ້ວບໍ່? ເພາະວ່າມັນຫາສົນແຖວຫ້ວຍພີ່ນ້ອງເອີຍ. ຫາໄປແບບນີ້ແຫຼະ ນີ້ ເຫັນນີ້ແຫຼະ ປາຄໍອີກ ນີ້ກະ ປາ ປາຫຍັງວະ? ປາເສີມ ປາເສີມ ໄດ້ສອງໂຕ. ນີ້ປາຕາລະວັນ ນີ້ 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 ນ້ອງ ກັນຊານ້ອງນີ້ວ່າງເຊີ ໄດ້ດອກ. ອ້າວ ເບິ່ງປາຄໍໄປເຊີລະ ບໍ່ເຫັນເລີຍ ປາຄໍຢູ່ນີ້ພີ່ນ້ອງ. ໄປແລ້ວໂຕປາຄໍນະ. ເຫັນເລີຍພີ່ນ້ອງ ປາຄໍແລ່ນມານີ້. ໄດ້ແລ້ວພີ່ນ້ອງເອີຍ ເອົາໄປຈ້າ. ນີ້ ນີ້ ປາເສີມນີ້. ນີ້ມັນປັກມືເດ້ ປາເສີມ ປັກມືເຈັບ ນະ ປາຄໍພີ່ນ້ອງ ໄດ້ແລ້ວບໍ່? ໂອ້ ໂຕໃຫຍ່ຂະໜາດເລີຍ ມ່ວນຂະໜາດໂລດພີ່ນ້ອງເອີຍ. ໜອງມັນຍາວ ງົມສ່ຳຊິງົມ. ຫາງົມໂທແຫຼະພີ່ນ້ອງເອີຍ ງົມໂທເບິດ. ປາກໍຄືວ່າແຫຼະ ຢ່າເຫັນແດ່ລະ ມັນຢ່າຫຼາຍຄືແຕ່ເກົ່າລະ. ນີ້ ປາເຂັງ ນີ້ ເຫັນແລ້ວພີ່ນ້ອງ ປາຄໍ ນີ້ນະ ນີ້ ປາຄໍ ພີ່ນ້ອງ ປາຄໍອີກ ແມ່ ໝານໄວ້ຄ່ອຍ ສອງໂຕ ປາກ້າໂຕໜຶ່ງ ປາຄໍໂຕໜຶ່ງ ຍັດເຮົາແລ້ວມັນຍັງຍົກອອກມາຢູ່. ນີ້ ໂຕນີ້ ປາຄໍກັງໂຕໜຶ່ງ ໂທມາແລ້ວພີ່ນ້ອງເອີຍ ຫາງົມກະ ມັນມາຊິເລີປານະພີ່ນ້ອງ. ຢູ່ດີໆກໍລອຍມາ ຈັກມັນມາແຕ່ຊິເລີ ປາຄໍ ນີ້ກໍເບິດແລ້ວພີ່ນ້ອງເອີຍ ຫາງົມໂທມາແລ້ວນະ. ຈັນດາກໍໄລ່ປາຄໍແລ້ວພຸ້ນ ເອົາພຸ້ນ ເອົາຫັ້ນເດີ ເອົາໄປໄວ້ ຂ້ອຍກໍໄດ້ໂຕໜຶ່ງ. ກໍໄດ້ຫອຍກັບກີ້ສອງໜ່ວຍ ແຊບໄດ໋ຫອຍນີ້. ໄດ້ຫຼາຍເຕີບນະພີ່ນ້ອງເອີຍ ສະ ຈັນດາເພິ່ນສະຜູ້ດຽວພຸ້ນນະ ຈະໄດ້ໝໍ້ໜຶ່ງພຸ້ນແຫຼະເບິ່ງ. ເຫັນແຕ່ນ້ຳ ອັນນີ້ກໍປາປີແຕ້ມ ອັນນີ້ກໍລ້າງກະຕຸງກະໂຕກ່ອນພີ່ນ້ອງເອີຍ ອຶດແລ້ວບາດນີ້ ຫາງົມໂທມາລະ. ຂ້ອຍກະຂຶ້ນມາຖ້າຢູ່ແຕ່ຖຽງນະ ເຂົາກຳລັງລ້າງປາຢູ່ພີ່ນ້ອງ ຢູ່ຕາໜອງພຸ້ນນະ ເຂົາກຳລັງລ້າງປາຢູ່. ຂ້ອຍຂຶ້ນມາຖ້າແຕ່ຖຽງກ່ອນ ເພາະວ່າແດດ ແດດກະມີລົມພີ່ນ້ອງ ລົມພັດແຮງອີ່ຫຼີ. ມື້ນີ້ຂ້ອຍກໍມາຖາງໄຮ່ນະພີ່ນ້ອງ ມາແຫຼະ ວ່າຈະໄດ້ເພິ່ນເຮົາໄປເວົ້າພະມ້າ ສາປາແຫ້ງແລ້ວ ເບິ່ງແດ່ປາຫຼາຍມາ ເອີ ຂ້ອຍເອົາໄປເບິ່ງ ໂອ້ ຂ້ອຍວ່າຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງນຳເລີຍນະ. ຂ້ອຍໄປໄດ້ສະຊ້ຳນະພີ່ນ້ອງເອີຍ ມາແລ້ວກໍເກັບເລີຍ ປາກະຂຶ້ນມາແລ້ວພີ່ນ້ອງ. ໂອ້ ປາເຮົາກະບໍ່ໄດ້ຫຼາຍນະ ປາຄໍໃຫຍ່ກໍລອງໝໍ້ໜຶ່ງຢູ່. ໂອ້ ປາເຊີ ປາຄໍໃຫຍ່ ໄດ້ຫຼາຍເຕີບນະ. ນີ້ນະພີ່ນ້ອງ ປາຄໍໃຫຍ່ເຮົາກະ ນີ້ນະ ໜອງທີ່ຈັນດາສະຜູ້ດຽວເພິ່ນກໍໄດ້ຫຼາຍຊ່ຳນີ້ແຫຼະ ໄດ້ໝໍ້ໜຶ່ງພີ່ນ້ອງ. ວັນນີ້ກະຕຽມໂຕເຮົາໄປຖາງໄຮ່ພີ່ນ້ອງເອີຍ ເກັບປາເຫຼືອແລ້ວລະ. ຂ້ອຍກະມາແລ້ວພີ່ນ້ອງເອີຍ ມາແຕ່ນານະ ນີ້ກະເຄີຍຈະຮອດເຮືອນແລ້ວນະ ນະ ເຮືອນຂ້ອຍກະຫຼັງນີ້ນະ. ແລະຄລິບນີ້ຂ້ອຍກະຊິຂໍຈົບລົງຊ່ຳນີ້ ຂອບມົກຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບນະ ຂໍຂອບໃຈ. ຄລິບໜ້າພົບກັນໃໝ່ ເບິ່ງແລ້ວກະຢ່າລືມກົດໄລ ກົດຕິດຕາມໃຫ້ຂ້ອຍແດ່ເດີ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໄປ. ສຳລັບຄລິບນີ້ຂ້ອຍກະຊິຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງ.